ນດີຕ້ອນຮັບທ່ານເຂົ້າສູ່ໄລຍະສາຍທາງບັນເທີງກັບລາຍການວຽງຈັນມິວສິກ. ພົບທຸກທ່ານເປັນປະຈຳທຸກໆອາທິດ. ກັບໄລຍະນີ້ ເພື່ອຮ່ວມຈະນຳສະເໜີທ່ານນັ້ນໄດ້ມາຮັບຮູ້ກ່ຽວກັບບາດກ້າວຂອງການກ້າວເຂົ້າສູ່ວົງການເພງ, ກ້າວເຂົ້າສູ່ວົງການບັນເທີງຂອງສິນລະປິນລາວ ຫຼາກຫຼາຍຄ້າຍເພງດ້ວຍກັນ, ມາແນະນຳທ່ານນັ້ນໄດ້ຮັບຮູ້ກັນກັບຄວາມສະດວກ, ຄວາມຫຍຸ້ງຍາກຕ່າງໆຂອງການຜະລິດສຽງເພງມາຮັບໃຊ້ສັງຄົມ. ອາທິດນີ້ພິເສດນະ ພວກເຮົາໄດ້ຮັບເຊີນນະ ຈາກສິນລະປິນນ້ອງໃໝ່ຂອງຄ້າຍ TK ຊາວລາວ ນ້ອງເບີຕີ້ ເທບພະສອນ ເຈົ້າຂອງສຽງເພງສາວລ້ຽງເປັດ ຈະແນະນຳທ່ານນັ້ນໄດ້ຮັບຮູ້ກັນ. ຫຼາຍໆທ່ານນັ້ນກໍຄົງຈະໄດ້ຮັບຊົມຮັບຟັງເນາະ ກັບຜົນງານເພງນີ້ຈາກນ້ອງເບີຕີ້ກັນແລ້ວ. ມື້ນີ້ພວກເຮົາຈະມາຮັບຮູ້ກັນເນາະ ກັບບາດກ້າວທຳອິດຂອງການກ້າວເຂົ້າສູ່ວົງການເພງ, ກ້າວເຂົ້າສູ່ວົງການບັນເທີງ ມີຄວາມເປັນມາຄືແນວໃດແດ່. ຜູ້ໃດທີ່ເປັນແຟນເພງຂອງເບີຕີ້ ຢ່າລືມຕິດຕາມຮັບຊົມໄດ້ກັບໄລຍະນີ້. ປັດຈຸບັນນີ້ເນາະ ນ້ອງເບີຕີ້ຢູ່ຂ້າງໆເອື້ອຍອຸດົມກັນແລ້ວ, ເຮົາມາທຳຄວາມຮູ້ຈັກພ້ອມໆກັບທີມງານລາຍການຂອງພວກເຮົາ. ສະບາຍດີ. ໂດຍ ສະບາຍດີ. ຍິນດີຕ້ອນຮັບນ້ອງເບີຕີ້ສູ່ລາຍການວຽງຈັນມິວສິກ. ໂດຍ. ກ່ອນອື່ນກະແນະນຳຕົວຢ່າງເປັນທາງການກັບມິດຮັກແຟນລາຍການເຮົາກ່ອນ. ສະບາຍດີ, ນ້ອງຊື່ເບີຕີ້ ເທບພະສອນ ເຈົ້າຂອງຜົນງານເພງສາວລ້ຽງເປັດ ຈາກຄ້າຍ TK ຊາວລາວ. ເຈົ້າ ກັບນ້ອງເບີຕີ້ ເທບພະສອນ ໂດຍ ເຈົ້າຂອງສຽງເພງສາວລ້ຽງເປັດ. ຫວັງວ່າທ່ານນັ້ນກໍຄົງຈະໄດ້ຮັບຊົມຮັບຟັງເນາະ ຫຼັງຈາກທີ່ເບີຕີ້ປ່ອຍບົດເພງນີ້ອອກໄປຜ່ານທາງຢູທູບ. ໂດຍ ແມ່ນລະ. ກໍເປັນເວລາດົນພໍສົມຄວນ. ແມ່ນລະ. ເປັນຈັ່ງໃດກັບບົດເພງນີ້ປ່ອຍອອກໄປ? ກໍຮູ້ສຶກດີໃຈ. ດີໃຈ. ໂດຍ ທີ່ແບບ ເພາະເປັນເພງທຳອິດຂອງເບີ. ເຈົ້າ ກໍດີໃຈທີ່ມີຜົນງານເພງເປັນຂອງຕົວເອງ. ໂດຍ. ກ່ອນທີ່ຈະໄປຮັບຮູ້ເນາະ ເລື່ອງລາວກ່ຽວກັບການຜະລິດສຽງເພງສາວລ້ຽງເປັດນີ້ ຖາມເຖິງເບີຕີ້ກັນກ່ອນເນາະ ກັບການ ໂດຍ ກ້າວເຂົ້າສູ່ວົງການເພງ ວົງການບັນເທີງໃນບ້ານເຮົານີ້ ເລີ່ມຕົ້ນນີ້ແມ່ນຈາກຈຸດໃດກ່ອນເບີຕີ້? ນ້ອງກະມັກຮັກໃນການສຽງເພງ ຢາກເປັນນັກຮ້ອງ ມີຄວາມໃຝ່ຝັນມາແຕ່ນ້ອຍແລ້ວ ກໍເລີຍກະກ້າວເຂົ້າສູ່ການບັນເທີງ ກະແມ່ນບ່າວບຸນມະນີ ເປັກ ພົມມະສານ ລາວໄດ້ແນະນຳໃຫ້ແບບພົບອາຈານບຸນທົມ. ເຈົ້າ. ໂດຍ ແລ້ວກະຢູ່ຄ້າຍ TK ຊາວລາວ. ອໍ ຖືວ່າມັກຮັກທາງດ້ານສຽງເພງມາແຕ່ນ້ອຍໆແລ້ວ. ແມ່ນລະ. ເປັນຈັ່ງໃດຕອນຍັງນ້ອຍນີ້ ເຄີຍຜ່ານເວທີປະກວດຮ້ອງເພງບໍ່ ຫຼືຈັ່ງໃດ? ກະບໍ່ເຄີຍ. ບໍ່ເຄີຍ ກະຮ້ອງຕາມແຖວບ້ານນີ້ແຫຼະ. ກະຮ້ອງຫຼິ້ນຮ້ອງຫົວໄປນຳບ້ານຈັ່ງຊີ້ປະມານນີ້. ໂດຍ. ແຕ່ວ່າຍ້ອນວ່າໃຈມັກຮັກ ຄວາມໃຝ່ຝັນ ຢາກຈະເປັນນັກຮ້ອງປະມານນີ້. ຮູ້ຈັກກັບທາງສິນລະປິນບຸນມະນີ. ໂດຍ. ເປັນອາວ. ອໍ ເປັນອາວ. ໂດຍ. ອາວນີ້ແມ່ນນ້ອງ? ບໍ່ ເປັນພີ່ນ້ອງກັນຊື່ໆ. ໂດຍ. ຮູ້ຈັກໂດຍສ່ວນຕົວແລ້ວເພິ່ນກະແນະນຳ. ໂດຍ. ຢາກເປັນນັກຮ້ອງບໍ່ ຫຍັງບໍ່ ຊັກຊວນ. ໂດຍ. ເພິ່ນກະຟັງສຽງ ເພາະວ່າເຮົາກໍໄປຮ້ອງເພງເອເລັກໂທນອີ່ຫຍັງແດ່. ຖືວ່າເບີຕີ້ນີ້ມີພື້ນຖານໃນການຮ້ອງເພງມາແຕ່ນ້ອຍແລ້ວບໍ່ ຫຼືວ່າຈັ່ງໃດ? ບໍ່ມີພື້ນຖານຫຍັງດອກ ກະຮ້ອງເພງໄປຕາມ ເພາະວ່າພໍ່ກໍເປັນອາຈານສອນຮ້ອງເພງແດ່. ອໍ. ໂດຍ. ຖືວ່າມີຕົ້ນທຶນທີ່ດີທີ່ພໍ່ເປັນອາຈານສອນຮ້ອງເພງ. ໂດຍ ແມ່ນລະ. ພໍ່ສອນຢູ່ໃສນີ້? ສອນຢູ່ໂຮງຮຽນສິລະປະດົນຕີແຫ່ງຊາດ. ສິລະປະດົນຕີແຫ່ງຊາດ ຊື່? ໂດຍ ບຸນລັດ ພົນທອງສີ. ອາຈານບຸນລັດ ພົນທອງສີ. ໂດຍ. ນາມສະກຸນຄືກັບທາງອ້າຍຄຳພັນ ພົນທອງສີ. ໂດຍ. ອັນນີ້ກໍເປັນສິນລະປິນຄືກັນ. ໂດຍ. ກໍຖືວ່າໄດ້ເຊື້ອໄດ້ແນວສິນລະປິນ. ແມ່ນລະ. ກໍເລີຍຢາກຮ້ອງເພງນຳ ພໍ່ກັບອາຈານບຸນມະນີ ຫຼືວ່າເອີ້ນອາວບຸນມະນີ. ອາວບຸນມະນີ. ເພິ່ນແນະນຳໃຫ້ຮູ້ຈັກອາຈານບຸນຖົມ. ແມ່ນລະ. ປະມານນີ້. ເປັນຈັ່ງໃດພໍ້ອາຈານບຸນຖົມທຳອິດ? ກະຮູ້ສຶກດີໃຈ ໄດ້ອັດເພງທຳອິດ. ບໍ່ຢ້ານລາວຕິອາຈານບຸນຖົມ? ບໍ່ຢ້ານ. ບໍ່ຢ້ານ. ລາວບໍ່ເປັນຕາຢ້ານເນາະ? ບໍ່ເປັນຕາຢ້ານ. ຮູ້ຈັກກັບອາຈານບຸນຖົມ ແນະນຳໄປຫາອາຈານບຸນຖົມ. ໂດຍ. ອາຈານບຸນຖົມກໍເລີຍແຕ່ງເພງໃຫ້ ຊິບອກແນວນັ້ນ. ໂດຍ ເພິ່ນກໍຟັງສຽງວ່າສຽງເປັນແນວໃດ. ອໍ ຖືວ່າຮ້ອງເພງໃຫ້ເພິ່ນຟັງກ່ອນ. ໂດຍ. ເທສສຽງກ່ອນວ່າ ສຽງເບີຕີ້ນີ້ປະມານນີ້ ຈະເໝາະສົມໃນການຮ້ອງເພງໃດ ລັກສະນະໃດປະມານນີ້. ໂດຍ ແມ່ນລະ. ເປັນຈັ່ງໃດເວລາໄປຫາອາຈານບຸນຖົມແລ້ວ ເພິ່ນວ່າ ສຽງນີ້ກໍພໍໄດ້ຢູ່ ຊິແຕ່ງເພງໃຫ້ຮ້ອງ ຄວາມຮູ້ສຶກທຳອິດເປັນຈັ່ງໃດ? ດີໃຈ ວ່າຊິມີຜົນງານເພງເປັນຂອງຕົວເອງ. ເຈົ້າ. ເພງທຳອິດອີກ. ເປັນເພງທຳອິດເລີຍທີ່ວ່າ ໂດຍ ທາງອາຈານບຸນຖົມມອບໝາຍໃຫ້ ແລ້ວກໍແຕ່ງໃຫ້. ໂດຍ ແມ່ນລະ. ກໍຖືວ່າເປັນບາດກ້າວທຳອິດຂອງການກ້າວເຂົ້າສູ່ວົງການເພງ ຈາກສາຍເລືອດສິນລະປິນ ກໍຄືພໍ່ເປັນທາງອາຈານສອນຮ້ອງເພງ. ໄດ້ຮຽນຮ້ອງເພງກັບພໍ່ບໍ່? ກະໄດ້ຮຽນ ຄືແບບລາວສອນນັກຮຽນຢູ່ຫັ້ນບໍ່ ເຮົາກະວັນເສົາວັນທິດບໍ່ ລະຫວ່າງເຮົາກະຂຶ້ນໄປຮ້ອງເພງນຳ. ອໍ ວັນເສົາວັນທິດວ່າງກະຊ້ອມນຳ ໃຫ້ພໍ່ສອນຮ້ອງປະມານນີ້. ໂດຍ. ລຳເປັນຢູ່ບໍ່? ລຳຫວາ ລຳກະພໍໄດ້ຢູ່. ພໍໄດ້ຢູ່. ພໍໄດ້ຢູ່ ສ່ວນຫຼາຍກະມີແຕ່ຮ້ອງລູກທຸ່ງ ວ່າສະຕິກ. ປະມານລູກທຸ່ງບ້ານນາ ຫຼືວ່າລາວສະໄໝປະມານນີ້. ໂດຍ. ອັນນ້ອງມັກທີ່ສຸດກະແມ່ນເປັນພິທີກອນນີ້ແຫຼະ. ມັກທີ່ສຸດເປັນພິທີກອນ. ໂດຍ ຄົນງຽບໆ ແຕ່ກະມີຄວາມສາມາດ ກ້າເວົ້າໄດ້ ຕ້ອງເວົ້າ ໂດຍ ຕ້ອງເວົ້າເກັ່ງໆ ໄດ້ ຈຶ່ງເປັນພິທີກອນໄດ້. ແຕ່ວ່າຕອນນີ້ເປັນນັກຮ້ອງກັນກ່ອນ. ໂດຍ. ກັບບົດເພງທຳອິດ ສາວລ້ຽງເປັດ. ທີ່ມາຂອງບົດເພງນີ້ ສາວລ້ຽງເປັດ ຈະມີຄືແນວໃດ ດຽວພວກເຮົາຈະນຳສະເໜີທ່ານນັ້ນໄດ້ຮັບຊາບກັນຕື່ມອີກ. ຖາມເຖິງເບີຕີ້ກັນກ່ອນ. ໂດຍ. ກັບການກ້າວເຂົ້າສູ່ການເປັນນັກຮ້ອງ ຫຼັງຈາກທີ່ຜ່ານມາຄືເວົ້າກັນໄປວ່າ ເປີຕີ້ນີ້ຮ້ອງກັບວົງເອເລັກໂທນຫຍັງຕ່າງໆ ຈັ່ງຊີ້ ສ່ວນຫຼາຍນີ້ປະຈຳຢູ່ວົງເອເລັກໂທນບໍ່ ຫຼືຈັ່ງໃດ? ບໍ່ໄດ້ປະຈຳ ແບບຮັບງານແບບທົ່ວໄປເລີຍ. ຮັບງານທົ່ວໄປ. ສົມມຸດວ່າມີວົງເອເລັກໂທນເນາະ ສົນໃຈ ຫຼືວ່າຢາກໃຫ້ເປີຕີ້ນີ້ໄປຮ່ວມຮ້ອງເພງນຳ ຕິດຕໍ່ມາ ເຮົາກະໄປຮ່ວມ. ຕິດຕໍ່ໄດ້ ຕິດຕໍ່ມາໄດ້ເລີຍ. ຖືວ່າເປີຕີ້ກະຮ້ອງຮັບງານທົ່ວໆໄປ. ແມ່ນລະ. ໂດຍບໍ່ໄດ້ສັງກັດ ຫຼືວ່າປະຈຳຢູ່ວົງໃດໜຶ່ງ. ແມ່ນລະ. ກະຖືວ່າເປັນການຝຶກຊ້ອມໄປນຳກັບການຮ້ອງເພງ. ໂດຍ. ເຈົ້າ ຕື່ນເຕັ້ນບໍ່ນີ້ມາສຳພາດນີ້? ຕື່ນເຕັ້ນ ເພາະຄັ້ງແລກ. ເປັນຄັ້ງທຳອິດເລີຍທີ່ມາສຳພາດ. ໂດຍ. ຕື່ນເຕັ້ນແຮງ. ໂດຍ. ພັກກ່ອນເນາະ ຊັ້ນເນາະ. ໂດຍ. ຊັ້ນນະ ພວກເຮົາຈະພາທຸກທ່ານນັ້ນໄດ້ໄປຕິດຕາມຮັບຊົມຮັບຟັງເນາະ ສຽງເພງຈາກນ້ອງເປີຕີ້ກັນກ່ອນ ກັບບົດເພງນີ້ ສາວລ້ຽງເປັດ ເພື່ອຜ່ອນຄາຍຄວາມຕຶງຄຽດຂອງເປີຕີ້ ເພື່ອຕື່ນເຕັ້ນແຮງເນາະ. ສະນັ້ນຈະໃຫ້ທຸກທ່ານນັ້ນໄປຕິດຕາມຮັບຊົມສຽງເພງນີ້ຈາກເປີຕີ້ກັນກ່ອນ ແລ້ວຈຶ່ງກ້າວເຂົ້າສູ່ການສົນທະນາກັນຕື່ມອີກ. ນ້ອງເປັນສາວລ້ຽງເປັດ ເຮັດແຕ່ສວນແຕ່ນາ ບໍ່ໄດ້ການສຶກສາ ຮຽນມາກໍພຽງ ມ.ປາຍ ເປັນຜູ້ສາວບ້ານໆ ບໍ່ມີແຟຊັນສະໄຕ ຖ້າແປງແຕ່ງຕົວງ່າຍໆ ຫອມກິ່ນອາຍກໍພໍ. ສາວລ້ຽງເປັດ ຢາກອອກເດດກັບບ່າວລ້ຽງງົວ ບ້ານເຮົາຢູ່ຄົນຟາກຫົວ ຫຼົງລືມຕົວຮັກອ້າຍແລ້ວນີ້ ຄົງເປັນສາຍແດນຄັກໆ ຊິເຊັນມັນບອກແບບນີ້ ໄດ້ອ້າຍມາເປັນສາມີ ນ້ອງນີ້ກໍຄົງສຸກໃຈ ເຖິງເປັນສາວລ້ຽງເປັດ ແຕ່ເຄັດລັບກໍພໍມີ ເກີດເປັນກຸລາສະຕີ ດີດີບໍ່ຕົກຫິວເຂົ້າ ວິຊາເຮືອນສາມນ້ຳສີ່ ທີ່ມີຈະໃຊ້ກັບເຈົ້າ ເກີດເປັນຕຳລາຮັກເຮົາ ມີເຈົ້າມາສຳປະທານ. ວິທະຍຸ AM FM ຂ້າງກາຍງາມເຫງົາ ຟັງເພງຫວານຊຶ້ງເບົາໆ ຍັງບໍ່ເທົ່າເຈົ້າຍິ້ມໃຫ້. ເຊົ້າກໍໄປລ້ຽງເປັດ ອອກເດດກັບຄົນຮູ້ໃຈ ຄວາມຝັນທີ່ມັນຍາວໄກ ຈະຄຽງຄູ່ໄປກັບບ່າວລ້ຽງງົວ. ເຖິງເປັນສາວລ້ຽງເປັດ ແຕ່ເຄັດລັບກໍພໍມີ ເກີດເປັນກຸລາສະຕີ ດີດີບໍ່ຕົກຫິວເຂົ້າ ວິຊາເຮືອນສາມນ້ຳສີ່ ທີ່ມີຈະໃຊ້ກັບເຈົ້າ ເກີດເປັນຕຳລາຮັກເຮົາ ມີເຈົ້າມາສຳປະທານ. ວິທະຍຸ AM FM ຂ້າງກາຍງາມເຫງົາ ຟັງເພງຫວານຊຶ້ງເບົາໆ ຍັງບໍ່ເທົ່າເຈົ້າຍິ້ມໃຫ້. ເຊົ້າກໍໄປລ້ຽງເປັດ ອອກເດດກັບຄົນຮູ້ໃຈ ຄວາມຝັນທີ່ມັນຍາວໄກ ຈະຄຽງຄູ່ໄປກັບບ່າວລ້ຽງງົວ. ໄດ້ອ້າຍມາເປັນສາມີ ນ້ອງນີ້ກໍຄົງສຸກໃຈ ເຖິງເປັນສາວລ້ຽງເປັດ ແຕ່ເຄັດລັບກໍພໍມີ ເກີດເປັນກຸລາສະຕີ ດີດີບໍ່ຕົກຫິວເຂົ້າ ວິຊາເຮືອນສາມ. ຕ້ອນຮັບທ່ານເຂົ້າສູ່ໄລຍະສຳພາດຈາກທາງລາຍການ ພົບກັນຕື່ມອີກ ຜ່ານກັນໄປເນາະ ກັບໜຶ່ງສຽງເພງຈາກສິນລະປິນຮັບເຊີນຂອງພວກເຮົາ ນ້ອງເປີຕີ້ ເທບພະສອນ ກັບບົດເພງສາວລ້ຽງເປັດ. ລາວເປັນສາວລ້ຽງເປັດ. ຫຼາຍປານໃດລະເປັດທີ່ລ້ຽງໄວ້ນີ້? ກະບໍ່ຫຼາຍ. ບໍ່ຫຼາຍ. ດັ່ງທີ່ທຸກທ່ານເຫັນໃນ MV ເມື່ອກີ້ເນາະ ກັບສາວລ້ຽງເປັດຄົນນີ້ ເປັນຈັ່ງໃດກັບບົດເພງທຳອິດເລີຍທີ່ວ່າເປັນບົດເພງຂອງຕົນເອງ ແລ້ວກະເອີ້ນໄດ້ວ່າເປັນສິນລະປິນຢ່າງເຕັມໂຕກັບບົດເພງນີ້? ບົດເພງນີ້ກະໃຊ້ເວລານ້ອງກະຝຶກຊ້ອມເນາະ ປະມານ 2-3 ທິດ ຝຶກຊ້ອມແບບໃຫ້ມັນດີ. ເຈົ້າ. ໃຫ້ສຽງໃຫ້ເຮົາແບບຊັດເຈນ. ແລ້ວກະເຂົ້າຫ້ອງອັດກະ 2-3 ມື້. ເຈົ້າ. ຈົນໃຫ້ອາຈານບຸນທຸມແບບພໍໃຈວ່າສຽງເປັນຈັ່ງໃດ ມ່ວນບໍ່ ຈັ່ງຊີ້. ກໍຖືວ່າໃຊ້ເວລາຫຼັງຈາກທີ່ໄດ້ເນື້ອຮ້ອງຈາກທາງອາຈານບຸນທຸມແລ້ວ. ໂດຍ. ກໍທ່ອງເນື້ອຮ້ອງປະມານ 2-3 ອາທິດດ້ວຍກັນ ແລ້ວກໍເຂົ້າຫ້ອງອັດ. ໂດຍ. ໃຜເປັນຄົນຄວບຄຸມສຽງເວລາທີ່ເຂົ້າຫ້ອງອັດ? ແມ່ນ ອັນ ມີບ່າວບຸນມານີ ແລ້ວກະອັນ ອາຈານບຸນລັດ ແລ້ວກະອັນ ອາຈານບຸນຖົມ. ເຈົ້າ. ສາມຄົນເລີຍ. ທັງສາມຄົນເລີຍ. ໂດຍ. ຄຸນນະພາບອີ່ຫຼີ. ໂດຍ. ໄດ້ມາດຕະຖານອີ່ຫຼີ. ໂດຍ. ຈຶ່ງວ່າເອົາແມ່ນບໍ່? ໂດຍ ໄດ້ມາດຕະຖານ. ຈົນ 2-3 ມື້ດ້ວຍກັນ. ໂດຍ ໄດ້ຄົບຖ້ວນເລີຍ ມາດຕະຖານ. ເຈົ້າ. ຄຸນນະພາບເລີຍ. ກໍຖືວ່າທັງສາມອາຈານເອົາໃຈໃສ່ນະ ຄວບຄຸມໃນການເຂົ້າຫ້ອງອັດເນາະ ແລ້ວກໍການບອກຈັງຫວະຂຶ້ນລົງສຽງຕ່າງໆ. ໂດຍ. ກໍອອກມາໄດ້ເປັນບົດເພງນີ້ເນາະ ສາວລ້ຽງເປັດ. ການຖ່າຍທຳນີ້ຍາກບໍ່ກັບ MV ນີ້? ການຖ່າຍທຳນີ້ກະບໍ່ຍາກ ເພາະນ້ອງກະມີແຕ່ລິບຊິງ. ຖືວ່ານ້ອງຢືນລິບຊິງເອງ ແລ້ວກໍມີຕົວສະແດງຮ່ວມຕ່າງຫາກ. ໂດຍ. ຄືໄດ້ເຫັນໄປເມື່ອກີ້ນີ້ເນາະ ດັ່ງທີ່ທຸກທ່ານໄດ້ຮັບຊົມກັນໄປ. ຫຼັງຈາກບົດເພງນີ້ທີ່ເບີຕີ້ເນາະ ປ່ອຍລົງທາງຢູທູບ ເປັນຈັ່ງໃດ ກະແສຕອບຮັບຈາກແຟນເພງ ຍອດວິວທີ່ຕິດຕາມຮັບຊົມເຮົາ? ດຽວນີ້ຫວາ? ເຈົ້າ. ໄດ້ຮອດ 10,000 ແລ້ວ ເພາະວ່າຫາກໍປ່ອຍ. ເຈົ້າ. ກໍຖືວ່າຫາກໍປ່ອຍໄປປະມານ ສອງມື້ 2-3 ມື້ປະມານນີ້. ໂດຍ. ແມ່ນລະ. ກໍຖືວ່າໄດ້ຍອດວິວ ໄດ້ກະແສຕອບຮັບດີພໍສົມຄວນຈາກແຟນເພງ. ໂດຍ. ເຈົ້າ. ແລ້ວໝູ່ກໍພາກັນແຊບກັນແຊ. ໂດຍ. ເປັນຈັ່ງໃດ ຫຼັງຈາກທີ່ເຮົາມີເພງເປັນຂອງຕົວເອງ ແລ້ວກໍໄດ້ເປັນນັກຮ້ອງຢ່າງເຕັມໂຕ ເວລາໄປຢູ່ກັບໝູ່ກັບຄູ່ຈັ່ງຊີ້ ໝູ່ເຫັນຈັ່ງຊີ້ ເຂົາເຈົ້າກໍເອີ້ນສາວລ້ຽງເປັດ ຊັ້ນກໍເອີ້ນເປັດ. ເຂົາບໍ່ຖາມກິນເປັດນຳຕິ? ກິນ ຊື້ເປັດໃຫ້ກິນແດ່ ຊັ້ນຈັ່ງຊີ້. ຍັງບໍ່ໃຫຍ່ເທື່ອຊີ້ເນາະ. ແມ່ນລະ. ກຳລັງລ້ຽງປະມານນີ້. ໂດຍ. ກັບພໍ່ແມ່ບັດນີ້ ກ້າວເຖິງທາງພໍ່ແມ່ຄອບຄົວ ຍາດຕິພີ່ນ້ອງເດີ ກັບການເປັນນັກຮ້ອງຂອງເບີຕີ້ນີ້ເດ ເພິ່ນວ່າຈັ່ງໃດບໍ່? ເພິ່ນຂັດຂ້ອງບໍ່? ບໍ່ ເພິ່ນແຮ່ງມັກສະໜັບສະໜູນເລີຍ ເພາະວ່າອັນພໍ່ກໍເປັນນັກຮ້ອງຢູ່ແລ້ວເນາະ. ເຈົ້າ. ກໍຢາກໃຫ້ລູກແບບສືບເຊື້ອໄປເລີຍ. ກໍຖືວ່າພໍ່ກໍເປັນທັງອາຈານສອນໃນການຮ້ອງເພງ ເປັນນັກຮ້ອງ ແລ້ວກໍເປັນນັກປະພັນ ຄືວ່າແຕ່ງເພງຫຼາຍເພງດ້ວຍກັນ. ໂດຍ. ແມ່ນລະ. ທາງອາຈານບຸນລັດ ພົນທອງສີເນາະ ບໍ່ວ່າຈະເປັນບົດເພງ ຄອຍອ້າຍທີ່ສຳພັນນາ ນາແລທີ່ຝັງໃຈ ແລ້ວກໍອີກຫຼາກຫຼາຍສຽງເພງທີ່ປະພັນໃຫ້ກັບສິນລະປິນຫຼາຍໆຄົນຮ້ອງ. ໂດຍ. ໄດ້ໃຫ້ພໍ່ແຕ່ງເພງໃຫ້ຮ້ອງບໍ່? ຂໍເພິ່ນບໍ່? ກະຢາກໃຫ້ແຕ່ງຢູ່. ຢາກໃຫ້ແຕ່ງຢູ່ ແຕ່ວ່າພໍ່ຍັງຫຍຸ້ງຢູ່ປະມານນີ້. ໂດຍ. ຍັງຄາວຽກຍັງຫຍຸ້ງຢູ່. ຈັກໜ້ອຍ ດຽວພໍ່ເຫັນນ້ຳສຽງຊິ ເຫັນບົດເພງນີ້ເນາະ ໄດ້ຮັບກະແສຕອບຮັບທີ່ດີ ດຽວພໍ່ຊິແຕ່ງໃຫ້ຮ້ອງ. ໂດຍ. ເນາະ. ເບີຕີ້ຝາກຫຍັງແດ່ເຖິງແຟນເພງທີ່ຕິດຕາມຮັບຊົມ ແລ້ວກະຊ່ວຍໃຫ້ກຳລັງໃຈ ແລ້ວກະຊຸກຍູ້ສົ່ງເສີມເບີຕີ້ເນາະ ກັບການເປັນນັກຮ້ອງໃນຄັ້ງນີ້ ຜ່ານທາງລາຍການຂອງພວກເຮົາ? ກ່ອນອື່ນເບິດ ນ້ອງກໍຂໍຂອບໃຈບ່າວບຸນມານີ ແລະ ອາຈານບຸນທຸມ ທີ່ຊ່ວຍຕັກເຕືອນໃນການຮ້ອງເພງຕ່າງໆ ແລ້ວກະຂໍຂອບໃຈໃນຄ້າຍ TK ຊາວລາວ ທີ່ເປີດໂອກາດໃຫ້ນ້ອງໄດ້ເຂົ້າໄປໃນສະມາຊິກຄົນໜຶ່ງ. ໂດຍ ແລ້ວກະຕ້ອງຂໍຂອບໃຈມີຮັກແຟນເພງທຸກທ່ານທີ່ຊ່ວຍກະພາກັນແຊ ແລະ ກົດໄລກົດແຊເພງຂອງນ້ອງ ແລ້ວກະຕໍ່ໄປກໍຂໍຝາກຕິດຕາມຜົນງານເພງສາວລ້ຽງເປັດຂອງນ້ອງ ເປັນເພງທຳອິດຂອງນ້ອງ. ເຈົ້າ. ຝາກໄວ້ກໍແລ້ວກັນເນາະ. ໂດຍ. ກັບສາວນ້ອຍເບີຕີ້ ເທບພະສອນຄົນນີ້. ໂດຍ. ໄວ້ໃນອ້ອມອົກອ້ອມໃຈທຸກທ່ານເນາະ ໃຫ້ຊ່ວຍກັນຊຸກຍູ້ສົ່ງເສີມ ກົດໄລກົດແຊ ແລ້ວກໍໃຫ້ກຳລັງໃຈ. ຖືວ່າບົດເພງນີ້ເປັນບົດເພງທຳອິດເລີຍ. ໂດຍ. ຕື່ນເຕັ້ນແດ່. ກັບການເປັນສິນລະປິນຢ່າງເຕັມໂຕ ກໍອາດຈະຕື່ນເຕັ້ນແດ່ ເພາະວ່າຄັ້ງນີ້ກໍເປັນຄັ້ງທຳອິດ. ໂດຍ. ແມ່ນລະ. ກັບການມາສຳພາດອອກລາຍການ ແນະນຳຕົວໃຫ້ແຟນເພງນັ້ນໄດ້ຮັບຮູ້ກັນ. ຢ່າລືມເນາະ ຊ່ວຍກັນໃຫ້ການກົດໄລກົດແຊ ແລ້ວກໍໃຫ້ກຳລັງໃຈທີ່ດີ. ໂດຍ. ຊ່ວຍສະໜັບສະໜູນ. ແຜນການໃນຕໍ່ໜ້າເດ ເບີຕີ້ ຄາດວ່າຫຼັງຈາກທີ່ເພງນີ້ໄດ້ຮັບກະແສຕອບຮັບທີ່ດີແລ້ວ ຈະສືບຕໍ່ໃນການຮ້ອງເພງຕື່ມອີກບໍ່ນີ້? ຈະສືບຕໍ່ໄປເລື້ອຍໆເລີຍ. ຈະສືບຕໍ່ໄປເລື້ອຍໆ. ໂດຍ ເພາະກໍມັກຮັກໃນການຮ້ອງເພງ. ເຈົ້າ. ໂດຍ. ແນ່ນອນນະ ຖ້າບົດເພງສາວລ້ຽງເປັດນີ້ໄດ້ຮັບກະແສຕອບຮັບທີ່ດີ ບົດເພງໃໝ່ໆ ມ່ວນໆ ຈາກເບີຕີ້ ກໍຈະນຳມາສະເໜີທ່ານນັ້ນໄດ້ຮັບຊົມຮັບຟັງກັນຕື່ມອີກຢ່າງແນ່ນອນ. ທ້າຍນີ້ກໍຕ້ອງຂໍຂອບໃຈເນາະ ກັບເບີຕີ້ທີ່ມາຮ່ວມສຳພາດກັບລາຍການຂອງພວກເຮົາ ແລະກໍຂໍອວຍພອນໃຫ້ປະສົບຜົນສຳເລັດເນາະ ທາງດ້ານການເປັນສິນລະປິນຢ່າງເຕັມໂຕ. ຂໍໃຫ້ມີມິດຮັກແຟນເພງຫຼາຍໆ ມີຜູ້ທີ່ຕິດຕາມໃຫ້ກຳລັງໃຈ ຊ່ວຍສະໜັບສະໜູນຫຼາຍໆ. ເຈົ້າ ຂອບໃຈຫຼາຍໆ. ໂດຍ ຂອບໃຈ. ເຈົ້າ ທ່ານຜູ້ຊົມ ໝົດກັນໄປເນາະ ກັບສິ່ງດີໆຈາກທາງລາຍການເຮົາທີ່ນຳສະເໜີທ່ານນັ້ນໄດ້ຮັບຮູ້ກັນໃນອາທິດນີ້. ນີ້ກໍຄືສິນລະປິນນ້ອງໃໝ່ຈາກຄ້າຍ TK ຊາວລາວ ນ້ອງເປີຕີ້ ເທບພະສອນ. ໂດຍ ສາຍເລືອດສິນລະປິນແທ້ໆເລີຍ. ໂດຍ ນຳສະເໜີທ່ານນັ້ນໄດ້ຮັບຮູ້ກ່ຽວກັບຜົນງານເພງສາວລ້ຽງເປັດ. ຫວັງວ່າທ່ານກໍຄົງຈະຊ່ວຍກັນໃນການຊຸກຍູ້ສົ່ງເສີມ ແລະ ກໍໃຫ້ກຳລັງໃຈ. ໄລຍະເວລາຈາກທາງລາຍການຂອງເຮົາດຳເນີນມານີ້ສິ້ນສຸດລົງພຽງເທົ່ານີ້. ຂ້າພະເຈົ້ານຳພ້ອມດ້ວຍສິນລະປິນຮັບເຊີນ ນ້ອງເປີຕີ້ ເທບພະສອນ ລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ. ສະບາຍດີ. ນ້ອງເປັນສາວລ້ຽງເປັດ ເຮັດແຕ່ສວນແຕ່ນາ ບໍ່ໄດ້ການສຶກສາ ຮຽນມາກໍພຽງ ມ.ປາຍ ເປັນຜູ້ສາວບ້ານໆ ບໍ່ມີແຟຊັນສະໄຕ ຖ້າແປງແຕ່ງຕົວງ່າຍໆ ຫອມກິ່ນອາຍກໍພໍ.